ມາຕິດຕາມສະຖານະການຂອງສາຍນ້ຳງື່ມພີ່ນ້ອງ ຢູ່ທີ່ໃຕ້ຂົວຂ້າມນ້ຳງື່ມ ເຂດບ້ານທ່າງ່ອນເຮົາ ຈຸດເກົ່າຈຸດເດີມ. ແຕ່ວ່າສະຖານະການຂອງມື້ນີ້ບໍ່ຄືເກົ່າເດ້ພີ່ນ້ອງ, ສັງເກດເບິ່ງ ຕໍມໍຫາຍໄປເປັນທີ່ລຽບຮ້ອຍ. ນ້ຳຂຶ້ນໜ້ອຍໜຶ່ງແລ້ວພີ່ນ້ອງເອີຍ. ຕໍມໍເກົ່າໃກ້ຈະຮອດຄານກາງແລ້ວເດ້. ໂອ້ ບັນຍາກາດດີພີ່ນ້ອງ, ບັງເອີນມາເຈີກັບເຮືອນັກທ່ອງທ່ຽວກິນດື່ມເພິ່ນ. ໂອ້ ຮູ້ສຶກວ່າຈະມາຈາກຮ້ານອາຫານລາວເດີມ ຢູ່ຝັ່ງບ້ານໄຮ່ນັ້ນເອງເນາະ. ໂອ້ ເຮືອລຳບັກໃຫຍ່ເລີຍພີ່ນ້ອງ. ບັນຍາກາດສາຍນ້ຳງື່ມກໍຢູ່ປະມານນີ້. ອັບເດດລ່າສຸດພີ່ນ້ອງ, ນ້ຳຂຶ້ນໜ້ອຍໜຶ່ງ ຢູ່ໃນຊ່ວງຕ້ອນຮັບເດືອນສິງຫາ, ນ້ຳຂຶ້ນໄປອີກລະດັບໜຶ່ງແລ້ວໃນປັດຈຸບັນ. ໂອ້ ບັນຍາກາດສາຍນ້ຳງື່ມກະຢາກອອກສີນົວໆໜ້ອຍໜຶ່ງພີ່ນ້ອງ. ຫຍັບລົງມາທາງດ້ານລຸ່ມນີ້ກໍຈະເປັນ ເບິ່ງເດີ ໂຊນນີ້ກໍກ່ຽວກັບເຂົ້າປຸ້ນແຈ່ວຂີງ. ໂອ້ ເພິ່ນເປີດຮ້ານໃໝ່ນີ້ພີ່ນ້ອງ ນີ້ ຢູ່ຊັ້ນສອງພຸ້ນເລີຍ. ບັນຍາກາດຄືຊິດີຢູ່ດອກຈຸດນີ້ນີ້ນະ. ເອົາ ຂຶ້ນໄປກິນລົມຊົມວິວກັບເຂົ້າປຸ້ນແຈ່ວຂີງຂອງເພິ່ນ. ຊິມັກຢູ່ໃກ້ນ້ຳກໍມີ, ມັກຢູ່ເທິງແບບຊັ້ນສອງພຸ້ນກໍມີຄືກັນ. ສຳລັບຈຸດນີ້ ບ້ານທ່າສະຫວ່າງ ເຂດທ່າງ່ອນພີ່ນ້ອງ, ຮ້ານເຮືອນແພສອງຟາກຝັ່ງ ໃຫ້ບໍລິການເປັນປົກກະຕິ. ໂອ້ ເຮືອລຳໃຫຍ່ຫັ້ນຍັງບໍ່ທັນໄດ້ໄປເທື່ອ. ໂອ້ ສົງໄສເພິ່ນມັກຢູ່ກ້ອງຂົວ. ກຳລັງຄ່ອຍເຄື່ອນຂຶ້ນໄປ. ຫຼັງຈາກນັ້ນເຮົາມາເບິ່ງສະຖານະການຢູ່ທາງດ້ານລຸ່ມ. ນີ້ອີກຟາກຝັ່ງໜຶ່ງຂອງເຂົ້າປຸ້ນແຈ່ວຂີງ, ຫຼັງເປັນຕູບເປັນຕູບນະພີ່ນ້ອງ. ໂອ້ ຢາກສູ້ແສງ ອາດຈະບໍ່ຊັດເຈນພໍປານໃດ. ສ່ວນທາງດ້ານລຸ່ມນີ້ຮູ້ສຶກວ່ານ້ຳງື່ມຈະດັນຂຶ້ນມາເປັນທີ່ລຽບຮ້ອຍແລ້ວ. ແຕ່ວ່າບໍ່ທັນໄດ້ເລິກພໍປານໃດພີ່ນ້ອງ. ອາດຈະປະມານຢູ່ປະມານຈັກ 10 ປາຍເຊັນນີ້ມັ້ງ. ສຳລັບທາງເສັ້ນລຸ່ມນີ້ ນ້ຳຂຶ້ນມາຮອດພີ້ແລ້ວເດີ. ສະຖານະການຂອງສາຍນ້ຳງື່ມເຮົາ ທີ່ວ່າແລ່ນໄປຫາພຸ້ນແຫຼະ ຄູນຄຳນຳໂຊກເນາະ. ສ່ວນຈຸດນີ້ກະເຮືອນແພເມືອງລາວ, ຮ້ານອາຫານຂອງເມືອງລາວເພິ່ນເດ້. ສະຖານະການຂອງນ້ຳງື່ມກໍຢູ່ປະມານນີ້ແຫຼະພີ່ນ້ອງ, ມາອັບເດດແລ້ວກໍເລົ່າສູ່ກັນຟັງ. ທາງລົງເຮືອນແພພີ່ນ້ອງ, ຕິດຕາມສະຖານະການຂອງສາຍນ້ຳງື່ມ. ຈຸດນີ້ກໍຄືເຮືອນແພເມືອງລາວ ຄູນຄຳນຳໂຊກເນາະ. ຈຸດນີ້ທາງເສັ້ນລຸ່ມພີ່ນ້ອງ, ປາດໂທ້ ບໍ່ໄດ້ມາອັບເດດສອງມື້. ທາງເສັ້ນລຸ່ມພີ່ນ້ອງເອີຍ ຈົນມາຈຸພື້ນຂອງຊີມັງພີ້ແລ້ວ. ໂອ້ ເຂົາເຈົ້າຕຶກກະດຸງ. ໂອ້ ເຮືອນແພເມືອງລາວ ໄດ້ເຮັດຂົວເຂົ້າໄປຫາຮ້ານອາຫານແລ້ວ. ຕິດຕາມ ແລະ ອັບເດດຄວາມຄືບໜ້າຂອງສາຍນ້ຳງື່ມພີ່ນ້ອງ ໃນປັດຈຸບັນ ຊ່ວງເຊົ້າໆ ຕອນ 6 ໂມງປາຍ ປີ 2026 ພີ່ນ້ອງ, ເດືອນສິງຫາ ຕົ້ນເດືອນສິງຫາ. ດຽວເຮົາຈະຫຍັບໄປເບິ່ງຟາກນັ້ນອີກເທື່ອໜຶ່ງ ແລ້ວກະໄປເບິ່ງສະຖານະການຢູ່ທາງປູ້ນ ຢູ່ທາງຝັ່ງບ້ານໄຮ່ ທາງຮ້ານອາຫານລາວເດີມຊົມງື່ມພຸ້ນແຫຼະອີກເທື່ອໜຶ່ງ. ສະຖານະການຂອງນ້ຳຈະເປັນຈັ່ງໃດຫັ້ນນະ, ຕິດຕາມ ແລະ ອັບເດດລ່າສຸດອີກເທື່ອໜຶ່ງພີ່ນ້ອງ. ໂອ້ ເຮັດຂົວເຂົ້າຮ້ານລຽບຮ້ອຍ. ສ່ວນທາງເສັ້ນເທິງນີ້ເພິ່ນກະລາດຢາງລຽບຮ້ອຍແລ້ວເດ້ພີ່ນ້ອງ. ເຖິງອາດຈະບໍ່ແໜ້ນໜາ ແຕ່ວ່າກະແກ້ໄຂໄປໄດ້ສະດວກກວ່າເກົ່າວ່າຊັ້ນເຖາະໄປ. ຍັງກະດີກວ່າທາງແບບທາງຂີ້ດິນຫັ້ນນະ. ດຽວເຮົາຈະລົງທ່າເບື້ອງເຂົ້າປຸ້ນແຈ່ວຂີງນີ້. ອັນນີ້ຕູບຂອງທາງຮ້ານເຂົ້າປຸ້ນແຈ່ວຂີງເພິ່ນພີ່ນ້ອງ, ກໍຍັງເຫຼືອຢູ່ອີກໄກຢູ່ເນາະ ລະດັບນ້ຳ. ນີ້ຫັນມາເບິ່ງທາງດ້ານນີ້ ທາງເຂົ້າໄປຫາເຮືອແພເມືອງລາວ, ເພິ່ນກໍເຮັດຂົວເປັນທີ່ລຽບຮ້ອຍເລີຍ. ໂອ້ ຖືວ່າຂຶ້ນໄວວາສົມຄວນສຳລັບລະດັບນ້ຳໃນປັດຈຸບັນພີ່ນ້ອງ. ນີ້ ກໍບໍ່ມີບັນຫາເນາະ, ບໍ່ມີອຸປະສັກກ່ຽວກັບທ່ານທີ່ວ່າມາທ່ຽວຊົມ ຫຼືວ່າມາທ່ຽວດື່ມຫັ້ນນະ, ມາຮັບປະທານອາຫານຕ່າງໆ ຖືວ່າກໍຍັງບໍ່ມີບັນຫາ, ເພິ່ນກໍຍັງເປີດໃຫ້ບໍລິການປົກກະຕິໃນປັດຈຸບັນພີ່ນ້ອງ. ເຖິງຈະມີບັນຫານ້ຳຂຶ້ນ ຫຼື ນ້ຳລົງ ທາງຫ້ອງນ້ຳເພິ່ນກໍຍັງໃຊ້ໄດ້ໃນປັດຈຸບັນ. ສະຖານະການຂອງນ້ຳໃນປັດຈຸບັນພີ່ນ້ອງ. ປູ້ນ ໂຊນເຂົ້າປຸ້ນແກ້ວຂີງຂອງເພິ່ນ. ດຽວນີ້ເພິ່ນບໍ່ຢ້ານແລ້ວ ດຽວນີ້ເພິ່ນມີ ປູ້ນ ຊັ້ນທີສອງພຸ້ນນະ ສຳລັບເຂົ້າປຸ້ນແກ້ວຂີງຂອງເພິ່ນ. ເຖິງນ້ຳຈະຂຶ້ນຫຼາຍສ່ຳໃດກໍຍັງມີຊັ້ນທີສອງໄວ້ສຳຮອງວ່າຊັ້ນຕໍ່ໄປ. ຕູບຂອງເພິ່ນ ບັນຍາກາດດີພີ່ນ້ອງ. ເອົາ ດຽວຈັກໜ່ອຍເຮົາຈະໄປເບິ່ງສະຖານະການຢູ່ປູ້ນ ຢູ່ທາງຝັ່ງບ້ານໄຮອີກໜ້ອຍໜຶ່ງກ່ອນ ວ່າຈະເປັນຈັ່ງໃດເນາະ. ທາງລາວເດີມ ສຳລັບຈຸດນີ້ກໍຖືວ່າບໍ່ມີບັນຫາພີ່ນ້ອງ. ສ່ວນແຂກທີ່ວ່າມາບໍລິການກໍເພິ່ນກໍມີເດີ່ນຈອດລົດໃຫ້. ໃນແຕ່ກີ້ເພິ່ນກໍຈອດຢູ່ນີ້ແຫຼະເນາະ ຕອນນັ້ນບໍ່ທັນໄດ້ມີນ້ຳ. ແຕ່ວ່າໃນປັດຈຸບັນນີ້ນ້ຳຂຶ້ນມາແລ້ວ ກໍລານຈອດລົດເພິ່ນກໍຢູ່ທາງດ້ານເທິງພຸ້ນເດີ. ຄັນແລ່ນເຂົ້າມາກໍຢູ່ກ້ຳຂວາ ຄັນເຮົາຍ່າງຂຶ້ນໄປກໍຢູ່ກ້ຳຊ້າຍ ສະດວກຈອດວ່າຊັ້ນຕໍ່ໄປ ສຳລັບລູກຄ້າ ແຂກມາທ່ຽວມາກິນ. ສ່ວນຝັ່ງບ້ານໄຮກໍຖືວ່າຢູ່ໃນສະພາບທີ່ດີ ມີຄວາມປອດໄພ ຍັງເຫຼືອອີກໄກສຳລັບລະດັບນ້ຳເນາະ. ຮ້ານອາຫານຂອງລາວເດີມຊົມເງິມຂອງເພິ່ນ. ດຽວເຮົາໄປຕໍ່ຢູ່ທີ່ ຢູ່ເບິ່ງລະດັບນ້ຳຢູ່ກ້ອງຂວາອີກແປັບໜຶ່ງ. ເບິ່ງລະດັບນ້ຳຢູ່ກ້ອງຂວາກັນແປັບໜຶ່ງ. ໂອ້ ດອກໄມ້ງາມເວີຍ ສີມ່ວງ ມີຄັນໄດລົງ. ໂອ້ ຈຸດນີ້ເໝາະສົມເດ້ນີ້ ກາງເດີ່ນກາງແຈ້ງນີ້ ຖ້າວ່າບໍ່ມີຟ້າຝົນນີ້. ຕອນນີ້ຝົນກໍຍັງລິນໆຢູ່ເດ້ພີ່ນ້ອງເອີຍ. ມື້ຄືນນີ້ກໍເກືອບໝົດທັງຄືນ ແຕ່ວ່າຫາກບໍ່ແຮງ ຕົກແບບລິນໆຫັ້ນນະ. ຕອນນີ້ກໍຍັງແບບສ່ຳກັບວ່າຍ່ຽວຈັກກະຈັ່ນຫັ້ນແຫຼະ. ອູ້ ເບິ່ງກ້ອງຂວາກ່ອນ ປາດໂທ້ ເກືອບຮອດຄານເທິງແລ້ວເດ້ຫັ້ນ ຄານກາງ. ໂອ້ ລະດັບນ້ຳ ຕອນນີ້ເຮົາເບິ່ງ ມັນຢູ່ໃນສະພາບສ່ຳນີ້ເນາະ ລະດັບນີ້ ແຕ່ເຮົາຈະຕິດຕາມອີກມື້ໜ້າວ່າຈະຂຶ້ນສ່ຳໃດ. ເກືອບຈະຮອດ 158 ແລ້ວ ທີ່ເຫັນລິບໆຫັ້ນເນາະ. ເກືອບຮອດ 158 ປະມານນັ້ນ. ເບິ່ງຕາມຄວາມເປັນຈິງອີກໃນມື້ໜ້າ. ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ຢູ່ຊ່ວງຕົ້ນເດືອນສິງຫາ ປີ 2026 ເອົາໄປຕິດຕາມໃນອີກຕໍ່ໄປ. ກັບບັນຍາກາດສາຍນ້ຳງື່ມພີ່ນ້ອງ ຕອນແລງໆ ກັບທີມງານເຮືອຊ່ວງຂອງທິດານາລິນ ມາເບິ່ງເຕັກນິກການຝຶກຊ້ອມຂອງອ້າຍນ້ອງເພິ່ນ. ເພິ່ນຈະຄັດເລືອກເອົາເທື່ອລະສອງຄົນ ເທື່ອລະສອງຄົນ ເພື່ອເອົາກ້າມໜ້າທ້ອງວ່າຊັ້ນຕໍ່ໄປ. ຫຼັງຈາກນັ້ນເພິ່ນກໍຈະລວມຕົວກັນຄົບຊຸດອີກເທື່ອໜຶ່ງ. ເພິ່ນຈະເຮັດສະຫຼັບກັນຢູ່ປະມານນີ້ ເປັນຊ່ວງເປັນຊ່ວງໄປ. ເອົາແຕ່ລະຄູ່ ແລ້ວກໍຫຼັງຈາກນັ້ນກໍລວມທີມກັນ ຊ່ວງແບບຍາວໆ. ໂອ້ ບັນຍາກາດສາຍນ້ຳງື່ມຕອນແລງພີ່ນ້ອງ. ກະດີຢູ່ດອກ ແຕ່ວ່ານ້ຳມັນຢາກຂຸ່ນໆ ນ້ຳນົວຄືເຂົ້າປຸ້ນນີ້ແຫຼະ ຄືນ້ຳຢາເຂົ້າປຸ້ນນີ້ແຫຼະ. ສຳລັບອັນນ່າ ສາຍນ້ຳງື່ມໃນຊ່ວງເດືອນສິງຫາພີ່ນ້ອງ ຕົ້ນເດືອນສິງຫາ ປີ 2026. ເດ້ ເຕັກນິກຂອງຫົວໜ້າໂບ້ຍເນາະ ຄວບຄຸມອ້າຍນ້ອງ. ເຮັດລັກສະນະນີ້ເຮັດຈັ່ງໃດ? ໝາຍຄວາມວ່າເອົາເທື່ອລະຄູ່ແມ່ນບໍ່? ເທື່ອລະສອງຄົນ. ເອົາເທື່ອລະຄູ່ ເທື່ອລະຄົນ ເທື່ອລະຄູ່ ແລ້ວກະເທື່ອລະຊຸດ ແລ້ວກະເບິດທີມ. ມີ ເຮົາຈະໄດ້ເຊັກກຳລັງຂອງແຕ່ລະຄົນ. ມີຫຼາຍຈັງຫວະເນາະ. ຜູ້ໃດຮອດຊິເຕັກນິກ ເວົ້າເລື່ອງວ່າລະບຽບໃບ ເຮົາຕ້ອງໄດ້ ເຮົາຕີເທື່ອລະຄົນມັນຈັ່ງຮູ້ ຄ່ອຍປັບກັນໄປ. ທ້າຍຊຸດໃໝ່ນ້ອງໃໝ່. ຫຼັງຈາກນັ້ນເຮົາກໍຈັ່ງລວມກັນອີກ ເປັນສະຫຼັບກັນໄປເລື້ອຍແມ່ນບໍ່? ແມ່ນໆ ເຮັດລັກສະນະນີ້ສະຫຼັບກັນໄປເລື້ອຍເນາະ ເຕັກນິກຂອງເພິ່ນ. ປັບກັນເທື່ອລະຄູ່ ເທື່ອລະຄູ່ ໃຜບໍ່ໄດ້ກໍປັບ. ໂອ້ ຄັກໆ. ເອົາເປັນຊຸດລະ ມັນລັກຕາກັນ. ຈົນວ່າມັນຊິລັກລອຍບໍ່ພາຍນຳໝູ່ແມ່ນບໍ່? ຜູ້ໜຶ່ງພາຍແຮງ ຜູ້ໜຶ່ງພາຍຄ່ອຍ. ຕອນນີ້ກໍພາຍສູ່ໜ້ານ້ຳເນາະ. ອັນນີ້ກໍເປັນເຕັກນິກຂອງເພິ່ນຫັ້ນແຫຼະພີ່ນ້ອງເອີຍ ມາເລົ່າສູ່ກັນຟັງ ຊັ້ນດອກຫວາ.